ຫົກຄະນະພັກຮາກຖານແຂວງຈຳປາສັກແຂ່ງຂັນຟຸດຊໍເພື່ອສ້າງຂະບວນການ. ວັນທີ 8 ກໍລະກົດ 2026, ຫົກຄະນະພັກຮາກຖານ ຄື ຄະນະພັກຮາກຖານຄະນະຈັດຕັ້ງແຂວງ, ຄະນະພັກຮາກຖານຄະນະໂຄສະນາອົບຮົມແຂວງ, ຄະນະພັກຮາກຖານພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ຄະນະພັກຮາກຖານພະແນກການເງິນແຂວງ, ຄະນະພັກຮາກຖານພະແນກອຸດສາຫະກຳ ແລະ ການຄ້າແຂວງ ແລະ ຄະນະພັກຮາກຖານດ່ານສາກົນວັງເຕົ່າ ໄດ້ຈັດການແຂ່ງຂັນຟຸດຊໍຂຶ້ນຢູ່ທີ່ເດີ່ນຟຸດຊໍໂພນງາມ ນະຄອນປາກເຊ ໂດຍການເຂົ້າຮ່ວມຂອງທ່ານ ສົມສີ ມະນີນິນ ຄະນະປະຈຳພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າຄະນະຈັດຕັ້ງແຂວງ, ທ່ານ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າຄະນະໂຄສະນາອົບຮົມແຂວງ, ທ່ານ ຄຳ ນີລະວົງ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ທ່ານ ສະໜັນ ສີດາວົງ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກການເງິນແຂວງ, ທ່ານ ສຸກດາວັນ ແສນທະວີສຸກ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ທ່ານ ປະລິນຍາເອກ ຄຳປະຈັກ ແກ້ວພູວົງ ເລຂາຄະນະພັກຮາກຖານ, ຫົວໜ້າຄະນະກຳມະການ, ຫົວໜ້າຄະນະຄຸ້ມຄອງດ່ານສາກົນວັງເຕົ່າ, ມີທ່ານ ບຸນຄົງ ພັນວົງສາ ຄະນະປະຈຳພັກແຂວງ, ປະທານຄະນະກວດກາພັກແຂວງ, ປະທານອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງແຂວງ, ພ້ອມດ້ວຍຄະນະພັກຮາກຖານ, ຄະນະພະແນກ, ຄະນະຄຸ້ມຄອງດ່ານ, ຄະນະໜ່ວຍພັກ ແລະ ສະມາຊິກພັກ, ພະນັກງານ ແລະ ນັກກິລາທີ່ຂຶ້ນກັບຫົກຄະນະພັກຮາກຖານດັ່ງກ່າວເຂົ້າຮ່ວມ. ໂອກາດກ່າວເປີດການແຂ່ງຂັນ, ທ່ານ ສົມສີ ມະນີນິນ ຄະນະປະຈຳພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າຄະນະຈັດຕັ້ງແຂວງ ມີຄຳເຫັນວ່າ ການແຂ່ງຂັນຟຸດຊໍໃນຄັ້ງນີ້ກໍເພື່ອສຸຂະພາບ, ມິດຕະພາບ ແລະ ຮັດແໜ້ນຄວາມສາມັກຄີຮັກແພງ ລະຫວ່າງຄະນະພັກຮາກຖານ, ການນຳສະມາຊິກພັກ, ພະນັກງານລັດຖະກອນ ໃນຫົກຄະນະພັກຮາກຖານໃຫ້ແໜ້ນແຟ້ນກົມກຽວຂຶ້ນໄປເລື້ອຍໆ, ທັງເປັນການສ້າງຜົນງານ, ສ້າງຂະບວນການ ຕ້ອນຮັບວັນສຳຄັນຂອງຊາດ, ຂອງພັກ ແລະ ຂອງແຂວງ. ເວົ້າລວມເວົ້າສະເພາະແມ່ນຕ້ອນຮັບກອງປະຊຸມໃຫຍ່ຄັ້ງທີ 1 ຂອງຫົກຄະນະພັກຮາກຖານທີ່ຈະມີຂຶ້ນໃນມໍ່ໆນີ້ ໃຫ້ມີບັນຍາກາດຟົດຟື້ນ ແລະ ມີເນື້ອໃນຄວາມໝາຍເລິກເຊິ່ງ ຜ່ານການແຂ່ງຂັນຕົວຈິງ. ທີມຟຸດຊໍຄະນະພັກຮາກຖານພະແນກກະສິກຳ ແລະ ສິ່ງແວດລ້ອມ ຊະນະເລີດ ໄດ້ຮັບຂັນລາງວັນໜຶ່ງໜ່ວຍ.